ສະບາຍດີພີ່ນ້ອງ ວັນນີ້ສາວສະຫວັນໄດ້ພາດາລາໄປເລາະວຽງຈັນເຊັນເຕີທຸກຄົນ. ເຈົ້າ ແລະ ເຊິ່ງວ່າພວກເຮົາແມ່ນຈັດຢູ່ທີ່ດ້ານໜ້າສູນການຄ້າວຽງຈັນໄລເຊັນເຕີ ເຊິ່ງວ່າພວກເຮົາຈັດກັນໄປ 7 ມື້ກັນເລີຍ ຕັ້ງແຕ່ວັນທີ 1 ຈົນເຖິງວັນທີ 7 ນີ້ ກໍຖືວ່າມື້ອື່ນນີ້ເປັນມື້ສຸດທ້າຍກັນແລ້ວ ທີ່ງານພວກເຮົາຈະໄດ້ຈັດຂຶ້ນ. ເຊິ່ງວ່າງານພວກເຮົາແມ່ນຈັດຂຶ້ນໂດຍບໍລິສັດ STC Organizer ເຊິ່ງວ່າເພິ່ນເປັນບໍລິສັດຮັບຈັດງານອີເວັນ. ມານຳກັນ ຈະມີຄຳແນະນຳຕ່າງໆ ສີ່ ຫ້າ ຫົກ ຄົນ ກ່ຽວກັບການເຮັດ ອາຫານ ແລະ ມີການສອນໃຫ້. ສາມາດກົດເຂົ້າໄປຕິດຕາມເຟສບຸກແຟນເພຈເພິ່ນໄດ້. ເພິ່ນຈະແຈກສູດເຮັດຂະໜົມຕ່າງໆ ສາມາດສ້າງອາຊີບກັນໄດ້ເລີຍ. ເຈົ້າ ແລະ ອີກໜຶ່ງທີ່ຢາກຈະແນະນຳກໍເປັນທາງດ້ານຂອງສະໂມສອນເຊຟລາວ ເຊິ່ງວ່າເພິ່ນຈະຮັບໃຫ້ຄຳປຶກສາທາງດ້ານອາຊີບເຊຟ ຜູ້ໃຜທີ່ວ່າສົນໃຈອາຊີບເຊຟ. ມາເລາະສູນອາຫານແຊບທຸກຄົນ ອາຫານໄທ ອາຫານລາວ. ສະໂມສອນເຊຟລາວນັ້ນເອງ. ນີ້ກໍຊິມີແບບ ຢູ່ວຽງຈັນເຊັນເຕີນີ້ ເຂົາເຈົ້າຈະມີງານທຸກຄົນ ຈັດຂຶ້ນ 7 ມື້ ເລີ່ມຕັ້ງແຕ່ວັນທີ 1 ຮອດວັນທີ 7 ກໍຊິມີຫຼາກຫຼາຍອາຫານ. ອາຫານກໍຊິຫຼາຍທຸກຄົນ. ເຄື່ອງຈອກຂອງເພິ່ນຈະມີສາມຂະໜາດນັ້ນເອງ. ຂະໜາດທີໜຶ່ງ 65,000 ກີບ, ຂະໜາດທີສອງ 75,000 ກີບ ແລະ ຂະໜາດທີສາມ 105,000 ກີບ. ແລະ ລູກຄ້າທ່ານໃດທີ່ເຊົ່າໄປແລ້ວ ສາມາດສົ່ງຈອກຄືນໄດ້ ແລະ ໄດ້ຮັບເງິນຄືນເຕັມຈຳນວນທີ່ລູກຄ້າໄດ້ເຊົ່າໄປ, ແຕ່ຈອກຕ້ອງຍັງຄົງຢູ່ໃນສະພາບເດີມ. ແລະ ທີ່ສຳຄັນກັນເລີຍສຳລັບງານຂອງພວກເຮົາໃນຄັ້ງນີ້, ມື້ນີ້ເປັນມື້ພິເສດອີກມື້ໜຶ່ງ ຖືວ່າມີສິນລະປິນດັງຢູ່ໃນປະເທດຂອງພວກເຮົາ ທີ່ວ່າຈະໄດ້ມາມອບຄວາມມ່ວນຊື່ນ ຫຼືວ່າສ້າງສີສັນໃຫ້ກັບງານຂອງພວກເຮົາ. ເຊິ່ງວ່າເພິ່ນເປັນອີກຄົນໜຶ່ງໃດທີ່ວ່າມີຊື່ສຽງໃນປະເທດຂອງພວກເຮົາ ແລ້ວກະ ມີຫຼາກຫຼາຍສິ່ງຫຼາຍຢ່າງ ທີ່ວ່າໄດ້ປ່ອຍໄປ ທີ່ວ່າມີແຕ່ເພງດັງໆເລີຍ ແລະ ຄົນນັ້ນກໍຄືອາຈານ ປີ ອຸດາໄລ ພາສາໄທຮູ້ຈັກບໍ່? ແນ່ນອນ ພາສາໄທຮູ້ຈັກຢູ່ແລ້ວ. ຍົກຕົວຢ່າງກໍຄືເພງ ມ.7 ແລະ ຊິງເກິນທີ່ເພິ່ນຫາກໍປ່ອຍລ່າສຸດ ນັ້ນກໍຄືເພງຮັກສຸດທ້າຍ. ບອກເລີຍວ່າ ຮ້ານອາຫານຫຼາຍແຮງ ກຳລັງຮິດໃນຕອນນີ້ເລີຍດີໂດ. ເຈົ້າ ແມ່ນແລ້ວ. ອີກບໍ່ດົນລູກຄ້າຈະໄດ້ຮັບຊົມໂຊຈາກອາຈານ ປີ ອຸດາໄລແລ້ວ. ແລະ ແມ່ນໃຜທີ່ວ່າກາຍໄປກາຍມາ ອາຫານຫຼາຍແຮງທຸກຄົນ. ອັນນີ້ກໍຈະເປັນຍຳຍໍ ທີ່ວ່າບໍ່ຄວນພາດກັນເລີຍ. ແລະ ອີກບໍ່ດົນລູກຄ້າຈະໄດ້ຮັບຊົມກັນແລ້ວ. ອາຫານຫຼາຍ. ກໍຊິມີທະເລ. ຖາມໄດ້ເດີ ຢາກໄດ້ຕົວໃດບໍ່? ໂດຍ ຖ່າຍໄປກ່ອນເດີ. ນີ້ກໍຊິມີຊູຊິທຸກຄົນ. ອໍ ອັນນີ້ກໍຊິມີຍຳໜັງ ທອດເອັນເຫຼືອງ. ອັນນີ້ກໍຈະມີນ້ຳຊາ. ມີຫອຍຫວາ? ວິກກີນີ້ໄມ້ເທົ່າໃດ? ໄມ້ 10,000. ທຸກຢ່າງໄມ້ລະ 10,000 ໝົດເລີຍບໍ່? ລອງຊີມເບິ່ງ. ຫອຍກໍ 10,000 ຫວາ? ໂດຍ ຫອຍກໍ 10,000. ໂຕນີ້ລາບໝາລ່າ ໂຕນີ້ແຈ່ວສົ້ມ. ອໍ ໂອເຄ ຊີມຊື່ໆ ເອົາໜ້ອຍໜຶ່ງກໍໄດ້ເນາະ. ນີ້ ອັນນີ້ກໍຈະເປັນ ໂຊນນີ້ກໍຈະເປັນປີ້ງຈີນ. ປີ້ງຫອຍ ຕົ້ມຫອຍ. ໂອ້ ມີອາຫານ. ໂດຍ ຂອບໃຈເດີ. ນີ້ ໂດຍ ລອງຊິຊີມເບິ່ງ. ອັນນີ້ປີ້ງຫອຍ ປີ້ງຫອຍໄມ້ລະ 10,000 ທຸກຄົນ. ຊື້ຫຍັງລູກ? ໃຫ້ເອື້ອຍກິນໄດ້ໄໝ? ເບ້ ໃຫ້ເອື້ອຍກິນແດ່ ໃຫ້ເອື້ອຍເຊີກັບເອື້ອຍ ເອື້ອຍກິນໄດ້ໄໝ? ປີ້ງຫອຍແຊບເລີຍ. ແຊບທຸກຄົນ ທຸກຢ່າງອັນລະ 10,000. ມັນກໍຈະມີໝູກອບ. ອາຫານຫຼາຍແຮງ. ມີຂະໜົມທຸກຄົນ ອາຫານຫຼາຍແຮງ. ຂະໜົມປັງຕົວນີ້ໄໝຄະ? ໄສ້ແໜ້ນແປ້ງນຸ້ມນະຄະ. ນີ້ກໍຈະມີນ້ຳທຸກຄົນ ຫຼາກຫຼາຍນ້ຳ. ແຊບບໍ່? ເພິ່ນ ລົດຊາດເປັນຈັ່ງໃດ? ແຊບບໍ່? ແຊບ ແຊບ ແຊບ. ເປ້ມີຊອດບໍ່? ມີ. ພໍບໍ່ຊອດ? ຂໍອີກບໍ່? ຫອຍນາງລົມ. ທຸລຽນທຸກຄົນນີ້ ອັນນີ້ກໍຊິມີຫຼາຍສິ່ງຫຼາຍຢ່າງທຸກຄົນເດີ. ຂາໝູ ເຂົ້າຂາໝູ ນີ້ທຸກຄົນ ກໍຊິມີກະປູ ແມງໄມ້ ໂອ້ ມີຂຽດ ກະຫານຕຳ. ເສັ້ນລະ 60 ເສັ້ນໜຶ່ງ. ນີ້ເອົານຳເອື້ອຍບໍ່? ນີ້ນະ ຕາຍ ເຫຼືອຢູ່ 100,000 ອະ. ໄດ້ ໂອ້ຍ ເຝົ້າ ເອົາຊິແມ່. ຮະ? ດຽວເອື້ອຍຊິບອກໃຫ້. ອັນ ອ້າຍ ແຖວນີ້ມີອັນ າຍດີເນາະ. ຄ່ະ ປີນີ້ຊາວບ້ານຈະຂາຍ ກະເພາະປາເນາະ. ໂຕເທົ່າໃດ? ໂຕໜຶ່ງ 40,000 ເຈົ້າ. ໂອ້ ສອງໂຕອະ? ສອງໂຕ 80. ອໍ ເອົາ ຍຳເອົາ ກິນໄດ້ຫຼາຍ. ອັນນີ້ໂຕລະ 40,000 ກີບທຸກຄົນ ສອງໂຕ 80. ກະມາຊື້ຍຳຈີນ. ຂາຍຈັ່ງໃດຂີດລະ? 18 ເຈົ້າ. ຂີດລະ 18. ນີ້ທຸກຄົນ ຍຳຈີນ ນີ້ຍຳ ຜັກບໍ່ຢາກງາມເນາະ. ໂອເຄ ຮະ? ເພື່ອແລ້ວນະ. ອາ ຂີດເທົ່າໃດ? 90,000. ເອົາຜັກໄດ້ໄໝ? ເອົາເດ້ ເອີ ເອົາແລ້ວ ອັນນີ້ຊິກິນຫຍັງ? ເອົາຕີນບໍ່? ບໍ່ ປີກກໍບໍ່? ຖົ່ວເອົາ ເຂົາຕື່ມໃຫ້ໜ້ອຍໜຶ່ງຫວາ. ອັນນີ້ຍຳຈີນພີ່ນ້ອງ ສາວສັນມາຊື້ຍຳຈີນ. ນີ້ນະ ໂອ້ ເອົາມາອີກ 5,000 ພໍ ບໍ່ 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 ໂອ້ ໄດ້ຍາໂນ. ມາອີກ 5,000. ເອົາ ຊື້ອີກແມ່ ຊື້ອີກ ຊື້ອີກ ຊື້ອັນອື່ນໃຫ້ເຂົາເຈົ້າ ຊື້ເຂົາເຈົ້າກິນໂລດ. ສອງ ສີ່ ຫົກ ແປດ 85. ຊື້ອີກແມ່ ດີຢ່າງຫຍັງ ເອົາແມ່. ພໍແລ້ວ ລະ ສາດນີ້ສັ່ງແມ່ລູກ ສົ້ມຫວານນົວ ສົ້ມຫວານນົວ ເອີ ສົ້ມຫວານນົວໜ້ອຍໜຶ່ງ. ນີ້ທຸກຄົນ ເວລາເພິ່ນຍຳຈີນ ຫຶ ອ່ະ ອັນນີ້ຢ່າງຫຍັງ ໄປຊື້ຕື່ມໄໝ? ພີ່ນະ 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 ໄປນີ້ ພີ່ນະ. ເຜັດບໍ່? ເມັດໜຶ່ງ ກິນໂລດນະດີ ດີກິນໂລດລະ ເຮົາຄ່ອຍໄປນອນໂຮງໝໍ. ເອີ ກິນໂລດ. ຊິເຊົາເພງ ເຊົາເພງບໍ່? ຍຳຈີນພີ່ນ້ອງ ໂອ້ ປ້າ ສີເປັນຕາແຊບແຮງ. ລູກຄືບໍ່ເອົາອັນຊາມໃຫຍ່ໆ ຊາມເອົາ. ຍຳຈີນ ມື້ອື່ນມື້ສຸດທ້າຍແລ້ວເດີ ໃຜຢາກມາເດີ. 40 ບໍ່? ນັ້ນລະ ແມ່ນບໍ່? ເອີ ແຊບລະ. ໃສ່ໂຟມເນາະ. ຮະ? ອັນເຂົ້າຊິຈູ້ນີ້ເດີ ເອົາເຂົ້າຊິຈູ້ ເຂົ້າຊິຈູ້ກັບແມ່ທູ. ໂດຍ ໄດ້ແລ້ວທຸກຄົນ ຍຳຈີນ. ອີກຫຍັງອີກບໍ່ນີ້? ຕື່ມ ງາ ງາຂາວ ຈັກໄມ້ ຈັກຄົນບໍ່? ຫ້າ ຫ້າຄົນ. ອັນເທົ່າໃດ? 30 ເຈົ້າ. ກັບບ້ານກໍກິນ ກິນຢູ່ນີ້ເດີ ກິນນີ້ເນາະ. ພໍລະເນາະ ແບບນີ້ເລີຍບໍ່? ແມ່ນ ເຈົ້າເຮັດແບບນີ້ເລີຍໄດ້ ໂດຍ. ໄປ ບໍ່ ມັນມີຊາຂຽວ ໃຜຈະກິນຊາຂຽວ? ຊາຂຽວຫຼືຊາໄທ? ຊາຂຽວ ຊາຂຽວ ຊາໄທ. ຈະມີຄົນຕ່າງປະເທດມາແລ້ວ. ອັນນີ້ຄລິບນີ້ສາວສະຫວັນກໍຈະຝາກໄວ້ພຽງເທົ່ານີ້ທຸກຄົນ ສາວສະຫວັນຈະໄດ້ກັບບ້ານກ່ອນ. ບາຍບາຍທຸກຄົນ ຂອບໃຈເດີທີ່ເຂົ້າມາເບິ່ງຄລິບຂອງສາວສະຫວັນ. ອັນນີ້ກໍຊິອອກກັບບ້ານແລ້ວທຸກຄົນ.